ທີ່ກຸ່ມໜຶ່ງຈຳປາສັກ ເມືອງຈຳປາສັກ ແຂວງຈຳປາສັກ ໄດ້ຈັດພິທີປະກາດສ້າງຕັ້ງຕາແສງຈຳປາສັກຢ່າງເປັນທາງການ, ເຊິ່ງເປັນຕາແສງທີຫ້າຂອງເມືອງ ແລະ ເປັນຕາແສງທີ 19 ຂອງແຂວງຈຳປາສັກ ທີ່ໄດ້ປະກາດແລ້ວໃນທົ່ວແຂວງ, ເພື່ອແນໃສ່ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບປະສິດທິພາບການຄຸ້ມຄອງບໍລິຫານລັດໃຫ້ມີຄວາມເຂັ້ມແຂງ. ພິທີດັ່ງກ່າວໄດ້ຈັດຂຶ້ນໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຈຳປາສັກ, ມີທ່ານ ວິໄລສັກ ສູນທອນ ກຳມະການພັກແຂວງ, ເລຂາພັກເມືອງຈຳປາສັກ, ພ້ອມດ້ວຍການນຳເມືອງ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ທ່ານ ຄຳມະນີ ລັດຕະນະ ຄະນະປະຈຳພັກເມືອງ, ຜູ້ຊີ້ນຳວຽກງານຮອບດ້ານກຸ່ມໜຶ່ງຈຳປາສັກ ໄດ້ລາຍງານໃຫ້ຮູ້ວ່າ ຕາແສງຈຳປາສັກ ການສ້າງຕັ້ງໃນຄັ້ງນີ້ໄດ້ມີການກຳນົດກົງຈັກການຈັດຕັ້ງຢ່າງລະອຽດ ເພື່ອຮັບປະກັນການເຄື່ອນໄຫວວຽກງານດັ່ງນີ້. ຕາແສງຈຳປາສັກມີ 14 ບ້ານ ຄື ໜຶ່ງ ບ້ານຫົວປາຂໍ, ສອງ ບ້ານຂອນແກ່ນ, ສາມ ບ້ານຄັນແຍງ, ສີ່ ບ້ານວັດໄຊ, ຫ້າ ບ້ານພະພີນ, ຫົກ ບ້ານພັດທະຄາມ, ເຈັດ ບ້ານໂພໄຊ, ແປດ ບ້ານເມືອງແສນ, ເກົ້າ ບ້ານວັດທົ່ງ, 10 ບ້ານວັດອາໝາ, 11 ບ້ານວັດລະຄອນ, 12 ບ້ານໂພນແພງ, 13 ບ້ານໄຮ່, 14 ບ້ານວັດທາດ. ສ້າງຕັ້ງຄະນະພັກຮາກຖານຕາແສງ ເຊິ່ງປະກອບມີເກົ້າຄະນະພັກຮາກຖານ ແລະ 22 ໜ່ວຍພັກທີ່ຂຶ້ນກັບ. ມີຄະນະພັກເກົ້າສະຫາຍ ປະກອບມີຫ້າໜ່ວຍງານວິຊາສະເພາະ ບໍລິຫານ, ປົກຄອງ, ເສດຖະກິດ, ການເງິນ, ວັດທະນະທຳ, ສັງຄົມ, ປກຊ, ປກສ ແລະ ວຽກງານວິຊາສະເພາະ, ອົງການຈັດຕັ້ງພັກ, ອົງການຈັດຕັ້ງມະຫາຊົນ, ມີພະນັກງານທັງໝົດ 13 ທ່ານ, ຍິງສີ່ທ່ານ. ໃນພິທີໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງບຸກຄະລາກອນຫຼັກ ຄື ແຕ່ງຕັ້ງທ່ານ ກິ່ງໂຍທິການ ທອງສະໝຸດ ກຳມະການພັກເມືອງ ເປັນປະທານຄະນະກຳມະການປົກຄອງຕາແສງຈຳປາສັກ, ທ່ານ ວົງພະຈັນ ກິ່ງແກ້ວ ເປັນຮອງປະທານ, ທ່ານ ພັນໂທ ບຸນເຕີມ ລາຊະວົງສາ ເປັນຮອງປະທານ. ນອກນີ້ຍັງໄດ້ແຕ່ງຕັ້ງຫົວໜ້າໜ່ວຍງານ ແລະ ພະນັກງານຊ່ວຍວຽກ ເພື່ອປະຈຳການໃນແຕ່ລະຂົງເຂດວຽກງານຢ່າງຄົບຖ້ວນ. ໃນຕອນທ້າຍ, ທ່ານ ສົມສີ ມະນີນິນ ຄະນະປະຈຳພັກແຂວງ ໄດ້ໃຫ້ກຽດໂອ້ລົມ ແລະ ຊີ້ທິດເຍືອງທາງ, ໂດຍເນັ້ນໜັກໃຫ້ຄະນະບໍລິຫານງານຕາແສງຊຸດໃໝ່ ຈົ່ງຍົກສູງຄວາມຮັບຜິດຊອບໃນການຮັບໃຊ້ປະຊາຊົນ, ສ້າງຄວາມສາມັກຄີພາຍໃນ ແລະ ຜັນຂະຫຍາຍແນວທາງນະໂຍບາຍຂອງພັກລັດໃຫ້ເຂົ້າເຖິງຮາກຖານຢ່າງທົ່ວເຖິງ. ຈາກນັ້ນກໍໄດ້ເປີດປ້າຍຫ້ອງການຢ່າງເປັນທາງການ ແລະ ຫຼັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການເລີ່ມຕົ້ນປະກາດຕາແສງໃໝ່ຂອງເມືອງຈຳປາສັກ.